າມາຕໍ່ຈາກຕອນທີ່ແລ້ວເນາະ ສ້າງຕາລາງແມ່ພັນ ລືມສ້າງ ລືມໃສ່ລະຫັດພໍ່ພັນ ເພາະວ່າເຮົາຈະປະສົມພັນ ເຮົາຕ້ອງໄດ້ໃສ່ລະຫັດພໍ່ພັນ. ໂຕນີ້ແມ່ນມື້ທີ່ເຮົາປະສົມພັນເນາະ ສະນັ້ນເຮົາກໍເຂົ້າມາໂຮມ ເຂົ້າມາໂຮມແລ້ວກໍມາເບິ່ງວ່າ ໂຕນີ້ເນາະ ມື້ປະສົມພັນ ປະສົມພັນນີ້ແມ່ນເຮົາຕ້ອງເອົາລະຫັດພໍ່ພັນມາໃສ່ຢູ່ນີ້ ກໍຄືເຮົາຄລິກຂວາ ແລ້ວກໍ insert ກໍຈະໄດ້ລະຫັດພໍ່ພັນ ID ໃຫ້ໃສ່ເປັນ number ນະ ຕົວນີ້ ຢ່າງມານີ້ກໍແມ່ນວິທີການປະສົມພັນເນາະ. Mating type Mating type ເຮົາຈະປະສົມພັນແບບໃດ? ແບບປະສົມພັນທຽມ ປະສົມພັນທຳມະຊາດເນາະ ກະເຮົາມາເຂົ້າ Lookup Wizard ເນາະ ເພື່ອຈະສ້າງຕົວເລືອກວ່າປະສົມພັນທຽມ ຫຼື ປະສົມພັນທຳມະຊາດເນາະ. ສັງເກດເບິ່ງເນາະ ຄລິກແລ້ວກໍຕົວນີ້ເນາະ ໃຫ້ເຮົາເລືອກເອົາຕົວລຸ່ມເນາະ ເລືອກເອົາ ແຕ່ວ່າເຮົາຈະພິມຄ່າທີ່ເຮົາຕ້ອງການ ແລ້ວກໍ next ເນາະ. ນີ້ ຖ້າວ່າປະສົມພັນທຽມແມ່ນ AI ຖ້າປະສົມພັນທຳມະຊາດແມ່ນ N natural ເນາະ natural ໂອເຄເນາະ ເຮົາກໍ next ໄປ ແລ້ວກໍ finish ຕົວນີ້ ເລື່ອງລະຫັດພໍ່ພັນນີ້ ມາ caption ນີ້ ເຮົາກໍມາໃສ່ລະຫັດພໍ່ພັນ ເພື່ອໃຫ້ເປັນພາສາລາວ. ດູ mating type ເນາະ ວິທີປະສົມພັນເນາະ caption ເຮົາກໍໃສ່ວິທີປະສົມ ແລ້ວກໍ save. ແລ້ວກໍ view ເບິ່ງ ເລື່ອນມາເບິ່ງ ອັນນີ້ເນາະ ເຮົາໄດ້ມື້ປະສົມພັນ ສຳລັບລະຫັດພໍ່ພັນນີ້ກໍຈະແມ່ນຕົວທີໜຶ່ງ ຕ້ອງມີພໍ່ພັນຕົວດຽວ ຕົວໜຶ່ງ ໜຶ່ງເນາະ ວິທີປະສົມເນາະ ເມື່ອກີ້ເຮົາສ້າງອັນນັ້ນ ມັນຈະເປັນແບບນີ້ເນາະ ເຮົາຈະເລືອກ ຖ້າເປັນປະສົມທຳມະຊາດ ກໍແມ່ນ NA ເນາະ ຄລິກໃສ່ນີ້ ກໍຄືປະສົມພັນແບບທຳມະຊາດ ໃຫ້ພໍ່ພັນຂຶ້ນປະສົມເນາະ ຄືເຮົາມີພໍ່ພັນຕົວດຽວປະສົມທັງສາມແມ່. ໂອເຄ ຖືວ່າສຳເລັດເນາະ ການເພີ່ມເຕີມອັນນີ້. ຫຼັງຈາກນີ້ເຮົາຈະມາສ້າງຕາລາງລູກເນາະ ຕໍ່ຈາກນີ້ແມ່ນເຮົາຈະມາສ້າງຕາລາງລູກ.